ສອບນີ້ ໜັກຄັກອີ່ຫຼີ ໜັກເປັນໜັກເລີຍສອບນີ້ ສາມເປົາແລ້ວເນາະ ແພງລົດແລ້ວພີ່ນ້ອງເອີຍ ຫຼາຍເປົາກໍບໍ່ຢາກແກ່ ເພາະວ່າທັງຄົນ. ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມ ມື້ນີ້ບ່າວເກັ່ງກໍມາເປີດຄລິບຢູ່ທາງຕູບພີ້ແຫຼະພີ່ນ້ອງເອີຍ ທາງຫຼັງກໍຊິເປັນຖ່ານ ພໍດີມື້ນີ້ໄດ້ຮັບອໍເດີພີ່ນ້ອງ ໂຊກດີ ໄດ້ຮັບອໍເດີລັອດໃຫຍ່ເລີຍມື້ນີ້ ເປັນລັອດເລີຍ ເພິ່ນສັ່ງ 10 ສອບພີ່ນ້ອງ ກະບໍ່ໄດ້ໄກຈາກເຕົາຖ່ານດອກ ເພາະວ່າເພິ່ນເຄີຍສັ່ງແຕ່ເກົ່າກໍໄດ້ ເພິ່ນເປີດຮ້ານຂາຍເຄື່ອງ ເພິ່ນຢາກໄດ້ໄປໄວ້ເຮັດຂອງກິນຂາຍຫັ້ນແຫຼະ ພໍດີເພິ່ນກະໂຊກດີຂະໜາດ ໄດ້ຖ່ານງາມໆເລີຍພີ່ນ້ອງ ມີແຕ່ໂຕງາມໆຊຸດນີ້ ເພາະວ່າມັນແບບເປັນກ້ອນໃຫຍ່ແດ່ ໂອ້ ນ້ອງລາຕີກໍໄດ້. ສະບາຍດີ ເຕົານີ້ແບບ ເອົາເຕົານີ້ວະ ຊຸດນີ້ນະງາມແຮງໆ ພີ່ນ້ອງ. ແມ່ນ. ກ້ອນໃຫຍ່ແຮງ ແລ້ວກໍໜັກພ້ອມ. ສອບບັກໃຫຍ່. ມື້ນີ້ນັ້ນ ເຮົາໄດ້ລົດອີແຕນເດີພີ່ນ້ອງເດີ ລົດອີແຕນແບບທັນໃຈ ລົດອີແຕນແບບບໍ່ແມ່ນລົດໄຖຫັ້ນນະພີ່ນ້ອງ ລົດໄຖເຮົານັ້ນບໍ່ໄດ້ຂັບມາ ເພາະວ່າ ແມ່ນ. ອັນປະໄວ້ໃຫ້ອ້າຍຂົນເຄື່ອງ ແລະບັດນີ້ກໍຕ້ອງໄດ້ໃສ່ນ້ຳມັນແດ່ ພໍດີອັນ ມີລໍ້ເຫຼັກປະບົນພີ່ນ້ອງ ແລ້ວກະຢືມຂອງເພິ່ນມາ. ຢືມຂອງເພິ່ນ. ແມ່ນ ແຕ່ວ່າຄືຊິໃສ່ໄດ້ອັນສອງເທື່ອພຸ້ນລະພີ່ນ້ອງ. ປະມານຫ້າສອບເທື່ອໜຶ່ງ. ແມ່ນ ໄດ້ຢູ່ດອກ. ເພາະວ່າຖ່ານມັນໜັກເດ້. ປ້າ ໜັກແຮງອີ່ຫຼີພີ່ນ້ອງ ເພິ່ນສັ່ງໃຫ້ໄປສົ່ງເນາະ ພໍດີເພິ່ນບໍ່ໄດ້ມາເອົາເອງ ແລ້ວເຮົາກໍຊິຂຶ້ນລາຄາຢູ່ ເປົາໜຶ່ງນີ້ຂຶ້ນ 5000 ກີບເນາະ. ແມ່ນ. ເປົາລະ 45 ພີ່ນ້ອງ. ຄ່າເຮົາໄປສົ່ງ. ປະມານເທົ່າໃດກໍເປັນເງິນໄທ? 45 ບໍ່ 60 ກວ່າຫຼຽນ 66 ຫຼຽນ ປະມານນີ້ແຫຼະ 64 65 66 ນັ້ນແຫຼະ. 60 ກວ່າບາດເນາະ. ເອີ 60 ກວ່າບາດວ່າພີ່. 60 ກວ່າບາດ. 60 ກວ່າຫຼຽນວ່າຊັ້ນ 60 ກວ່າບາດ. ໂດຍ ປະມານນັ້ນພີ່ນ້ອງ. ແມ່ນ. ເປົາໜຶ່ງ ຖ້າວ່າເປົາລະ 100 ມັນກໍບໍ່ຮອດ ເພາະວ່າ 100 ໜຶ່ງ 60 ກວ່າພັນພຸ້ນ ເງິນ ແມ່ນ ບ້ານເຮົາກໍຂຶ້ນລາຄາເປົາ 5000 ນັ້ນແຫຼະ ເພາະວ່າເພື່ອເຮົາໄປພີ່ນ້ອງ ແລະຊ່ວງນີ້ກໍ ມັນກໍຄືວ່າເນາະ ເຜົາຍາກແດ່. ແມ່ນ. ຟືນກະ ຖ້າວ່າຊ່ວງທີ່ເຮົາຫາເອງບໍ່ໄດ້ກໍໄດ້ຊື້ຫັ້ນນະພີ່ນ້ອງ ແຕ່ວ່າຕອນນີ້ກະຄ່ອຍຫາກ່ອນເນາະ. ແມ່ນ. ຄ່ອຍຫາເຜົາແຖວນີ້ແຫຼະ ພໍໄດ້ຢູ່ ຍາມມັນບໍ່ໄດ້ພຸ້ນແຫຼະ ໄປ ບັດນີ້ຍໍຂຶ້ນ. ມາໃສ່ລໍ້. ແມ່ນ ເອົາລໍ້ເຂົ້າມາ. ພໍດີເອົາລໍ້ມາ ໄດ້ລໍ້ໃສ່ພີ່ນ້ອງເດ້. ນີ້. ມາ ຂ້ອຍເປັນຜູ້ຍໍໃສ່. ເອົາໃຫ້ພີ່ກ່ອນກໍໄດ້ ຈັ່ງຜັກ ເພາະວ່າໂຕນີ້ຢູ່ໃນເດ້ ແປັບໜຶ່ງເດີ ເອົາງໍລໍ້ໃຫ້ກ່ອນ ໄດ້ລໍ້ຍູ້ມື້ນີ້. ໃສ່ຈັກຫ້າສອບແຫຼະ. ຍໍທາງຫຼັງຂຶ້ນກ່ອນກໍໄດ້ ໃສ່ລອງເບິ່ງເນາະ ໄດ້ຊາວ່າໄດ້ຫົກເປົາ. ໄດ້ດອກຫົກ ແຕ່ວ່າເອົາຫ້າພໍ. ບໍ່ ຫ້າເປົາເນາະ. ມັນຈັ່ງພໍດີເດ້. ໂອ້. ອ້າຍ ໜຶ່ງສອບ. ປ້າ ໜັກ ໜັກພີ່ນ້ອງເອີຍ ຖ່ານໂຕນີ້ນະ. ຊິປິ່ນໜ້າໃຫ້ພຸ້ນ. ແມ່ນ. ມັນກໍປິ່ນໜ້າຕາມມາ. ໜ້າກໍງາມພ້ອມ 10 ເປົາ ໄປສົ່ງເພິ່ນຮອບແລງ 10 ເປົາ. ໂອ້ ເຮົາກໍໃສ່ແບບນີ້ເນາະ ສະຫຼັບກັນເອົາ. ໃສ່ເອງ. ແມ່ນແຫຼະ. ໃສ່ ໂອ້ ສອບນີ້ ໜັກຄັກອີ່ຫຼີ. ໜັກເປັນໜັກເລີຍສອບນີ້. ສາມເປົາແລ້ວເນາະ ໄດ້ລໍ້ນ້ອຍມາໃສ່ ພາກັນຍູ້ໄປຂາຍໄດ້ພີ່ນ້ອງ ບັດນີ້ ຊຸກໄປຂາຍໄດ້ບັດນີ້ ບໍ່ໄດ້ໃສ່ລົດເດ້. ແມ່ນ. ນີ້. ສີ່ສອບ ມັນບໍ່ໄກປານໃດໄດ້. ແມ່ນ ໄດ້ຢູ່ ລໍ້ມັນແຂງຢູ່ ລໍ້ເຫຼັກເດ້. ປາຕິໂຕ. ຫ້າສອບ. ຄັກເນາະ ເອົາອີກກໍໄດ້. ໄດ້ດອກຫົກສອບເນາະ. ແມ່ນ ພໍດີແຫຼະຊ່ຳນະ ແບບນັ້ນແຫຼະຈັ່ງຍູ້ງ່າຍ. ມາ ເຮົາຊິຈັບໃຫ້ ເອົາມາໃສ່ໂລດເດ້. ໄດ້ຫົກສອບ. ວ້າ ລໍ້ນີ້ກໍເນາະ ໄດ້ຫຼາຍເປົາຢູ່. ຢູ່ຕໍ່ ຕໍ່ ເຕະຕໍ່. ນີ້ແຫຼະເດ້. ວ້າ ພໍດີຄັກເນາະ. ເຖິງບໍ່? ໄດ້ບໍ່? ເກືອບເຖິງ ບໍ່ເຖິງຊ້ຳ ເຖິງແລ້ວນີ້. ແຕ່ຕົວນີ້ຄືນີ້ຢູ່. ເຮົາມັດໄວ້ກ່ອນ. ມັດກ່ອນ ມັດກ່ອນ. ດຽວເຮົາກໍມາເອົາອີກສີ່ເປົາພີ່ນ້ອງ. ເອົາໄປບາດດຽວບໍ່ໄດ້ ດຽວຈະຕີນແຕກ ມັນໜັກເດ້. ພິ່ນສັ່ງ 10 ເປົາກໍເລີຍໄດ້ໄປສົ່ງ ຖ້າວ່າເພິ່ນສັ່ງສອງສາມເປົາກໍໃສ່ລົດເອົາ ບໍ່ໄດ້ໄກຈາກເຮືອນເຮົາ. ໄປທາງຫຼັງພໍ. ແມ່ນ. ທາງຫຼັງໄດ້ຢູ່. ມັດກ່ອນ. ນີ້. ມັນຈັ່ງແໜ້ນວະ. ເພາະມັນຍຸບຄືນະ. ແມ່ນ ໄດ້ລະ ປ່ອຍໄປ. ໄປບາດນີ້. ມັນບໍ່ໄກປານໃດ. ຕີນລໍ້ ຍູ້ໄປສົ່ງກໍຈັກວ່າໄດ້. ຍູ້ເອົາໃດ໋ ຍູ້ໃດ ໋ ຍູ້ເອົາບໍ່? ແມ່ນ. ແລ້ວວ່າໃສ່ທ້າຍລົດ. ບໍ່ ໄປ ເອົາແລ້ວບໍ່ກະແຈລົດ? ຍັງ. ເອົາກ່ອນ. ຍາວ ຄືວ່າຈະເອົາລົດແຂ. ບໍ່ໄດ້ ເຮົາວ່າຢູ່ເຈົ້າຄືມັດວະ ໄປ ມັນບໍ່ໄດ້ໄກ. ໄດ້ແລ້ວ ໄດ້ແລ້ວ. ໜັກຢູ່ບໍ່ ຫຼືບໍ່ໄດ້ໜັກ? ກໍທຳມະດາ. ບໍ່ ໃສ່ລົດພັດຢ້ານລົດໜັກໂພດ. ປານນີ້ງ່າຍແລ້ວນີ້. ຫົນທາງດີຢູ່ເນາະ ຄັກໆແລ້ວບັດນີ້ ເບົາເນາະ. ຮຽບຮ້ອຍ ແກ່ເອົາຫັ້ນແມ່ນໆ ມັນບໍ່ໄດ້ໄກປານໃດ ເຮືອນເພິ່ນກໍໄດ້ເດ້ ແນມທາງເທິງນີ້ແຫຼະ ເພື່ອໄວ້ລານໄປ ມັນບໍ່ມີຫວ່າງຂຶ້ນນະ ໄດ້ ແມ່ນ. ລາວຈູດຂີ້ເຫຍື້ອບໍ່ ປະບົນນະ ແມ່ນບໍ່? ລົດຊິເພ ຢ້ານລົດເພ ຍ່າງເອົາໂລດ. ປ້າ ປະບົນລາວກໍໄດ້ຫຼາຍເປົາເນາະ. ປ້າ ຂວັດເທື່ອດຽວໄດ້ 10 ປະບົນນະ ປະບົນເດ້ ເອີ ໂອ້ ຍູ້ເອົາເລີຍນາງເອີຍ. ຜູ້ທາງຫຼັງກໍດັນຕິ ດັນເອົາບໍ່? ເອີ ດັນຕິ ຂຶ້ນຄ່ອຍຫັ້ນເດ້ຫະ. ນອນຊ້ຳເນາະ ໄດ້ຢູ່ ຄ່ອຍໄປ ຄ່ອຍໄປ. ເຮົາຕ້ອງແພງລົດແຫຼະພີ່ນ້ອງເອີຍ ຫຼາຍເປົາກໍບໍ່ຢາກແກ່ ເພາະວ່າທັງຄົນແດ່ ເລີຍຢ້ານວ່າມັນເພ. ຍູ້ເອົາໄດ້ຢູ່ດອກ ແມ່ເຖົ້າລາວມານັ່ງ. ມາຮອດເທິງພີ້ແຫຼະ ຍູ້ຂຶ້ນນອນກິນນີ້ພີ່ນ້ອງ. ມື້ນີ້ໃຊ້ແຮງງານອ້າຍເກັ່ງໄດ໋ມື້ນີ້ ໃຊ້ເພິ່ນຍູ້. ປາດໂທ້ ຫົນທາງກະບັນຍາກາດດີຫຼາຍ ມີແຕ່ໜອງນ້ຳ. 10 ເປົາເພິ່ນສັ່ງກໍໄດ້. ໄປເອງບາດນີ້ ມັນຂຶ້ນຄ່ອຍບໍ່? ພໍດີຊ່ວງນີ້ກໍເປັນຊ່ວງຍາມແລງ ເພິ່ນບອກວ່າມາສົ່ງຕອນແລງເດີ ເພິ່ນວ່າ ກໍເລີຍໄດ້ມາສົ່ງຕອນແລງເອົາ. ເຮືອນເພິ່ນຊິມີໜອງນ້ຳແບບນີ້ເນາະ ທາງນີ້ກະ ເພິ່ນຂາຍເຝີແຫຼະ ເພິ່ນກະຊື້ຊ່ອຍ ເພິ່ນຊື້ຊ່ອຍຫຼາຍເທື່ອແລ້ວພີ່ນ້ອງ. ເພິ່ນຂາຍເຝີ ບາງທີເພິ່ນກະຊື້ຊ່ອຍປ້າບົນ ຊື້ຊ່ອຍປ້ານາງ ຖ້າວ່າຜູ້ໃດບໍ່ໄດ້ໄປສົ່ງ ເພິ່ນກະຊິໄປເອົາເອງຫັ້ນນະ. ຄ່ອຍຍູ້ ບໍ່ໄດ້ຍູ້ນະ ມັນໄຫຼໄປເອງ ມັນຄ່ອຍໄປໂພດ ມັນຄ່ອຍບໍ່? ມາຮອດເລີຍຮ້ານເພິ່ນ ໄດ້ຍິນສຽງເພງພີ່ນ້ອງ ມາເອົາລົງໃຫ້ເພິ່ນເນາະ. ເພິ່ນເປັນຮ້ານເຝີພີ່ນ້ອງ ຮ້ານເຝີຮົ່ມມ່ວງ ເຮືອນເພິ່ນເນາະ ມີຕົ້ນອັນນີ້ພ້ອມ. ບັນຍາກາດດີດີພີ່ນ້ອງ ເພິ່ນສັ່ງ 10 ເປົາ ໂອ້ ໝາເຫົ່າແລ້ວທາງນັ້ນ. ແລ້ວ ແລ້ວບັດນີ້ສົ່ງເພິ່ນຫົກເປົາແລ້ວພີ່ນ້ອງ. ທາງໃນເພິ່ນເປີດເພງເນາະ ບັດນີ້ກະຄົນໄດ້ຂີ່ລໍ້ ບັດນີ້ບໍ່ແມ່ນຖ່ານ ເພິ່ນເປັນຜູ້ຍູ້. ເມື່ອຍບໍ່? ບໍ່ເມື່ອຍຫວາ? ເອີ ຍັງອີກສີ່ເປົາບັດນີ້ ຂົນຂຶ້ນອີກສີ່ເປົາ ແລ້ວກໍມາສົ່ງເພິ່ນ. ບັນຍາກາດຕອນແລງພີ່ນ້ອງ ຢູ່ນັ້ນບໍ່? ໂອ້ ໄປ ໂອ້ ເຫັນຕາເວັນພ້ອມ. ຢູ່ ນ້ອງໜອງ ລົດເພິ່ນໄດ້ມາກິນ ລົດຜູ້ເກົ່າ ຊິກັບກັບມາ ໃຊ້ແຮງງານເພິ່ນສອງຖ້ຽວ ຍູ້ຖ່ານແລ້ວກໍຍູ້ຄົນ ເມື່ອຍເນາະ ຍ່າງໄປ. ສຸດທ້າຍນ້ອງໆເບິດ. ນ້ອງໆກໍອາບນ້ຳເລີຍ. ບັນຍາກາດ ໄລ່ໄປເລີຍເດີບັດນີ້. ໂອ້ ນີ້ ໜອງນ້ຳເພິ່ນນະໃສໆ ໂຕນອາບພີ່ນ້ອງ ຄັກ. ເຄີຍລົງບໍ່? ລົງແຫຼະນ້ອງນີ້ ລົງສອງສາມເທື່ອຈຳໄດ້ ແຕ່ເກົ່າຫຼິ້ນກັບລູກລາວເດ້ ຍັງນ້ອຍ. ເຈົ້າຂອງໜອງຫວາ? ແມ່ນ ເພິ່ນມີລູກຜູ້ຊາຍ ແຕ່ວ່າຍັງນ້ອຍຢູ່ເດ້ ບໍ່ແມ່ນໃຫຍ່ເດ້. ແລ້ວກະພາກັນຫຼິ້ນໃສ່ຕີນລົດຫັ້ນເດ້ ຢ້ານແຕ່ດິກນ້ຳ ຕອນຍັງນ້ອຍຢ້ານຕົກນ້ຳ ໃຫຍ່ແລ້ວກະຈັກໄປໃສບາດນີ້ ຢູ່ຜູ້ດຽວ. ມາຮອດພີ້ແລ້ວ ຍໍເອົາລົງມາສີ່ເປົາບາດນີ້ ໄປສົ່ງໃສ່ລົດຈັກບາດນີ້ ເພາະວ່າມັນນ້ອຍແລ້ວ. ໄດ້ອັນຫົກເປົາແລ້ວ ໄປຮອດຮ້ານເພິ່ນເນາະ. ສີ່ເປົາ ຖ່ານພັດຖ່ານໜັກພີ່ນ້ອງ ສອບໃຫຍ່ນີ້. ເປີດລົດມາກ່ອນ. ຖ່ານໜາຫຼາຍຄັກ ແນວອັດໜາມັນນະພີ່ນ້ອງ ມີແຕ່ອັນໃຫຍ່ໆ ເປັນກ້ອນເລີຍ. ໂຕນີ້ກໍຄືກັນ. ໃສ່ເທື່ອລະສອງ ເອົາເທື່ອລະສອງກໍໄດ້ເນາະ ຈັ່ງສະບາຍ ຈັ່ງບໍ່ແພ້ລົດເຮົາ. ສາມກໍໄດ້ ສອງກໍໄດ້. ລົດອ້າຍເກັ່ງເດີພີ່ນ້ອງນີ້ ລົດບ່າວເກັ່ງບ້ານນາເດີຄັນນີ້. ຂຽນວ່າແນວໃດເກາະໂຕນີ້ນະ ອ່ານໃຫ້ຟັງດ້ວຍໂຕນີ້. ຂຽນແນວໃດ? ອັນນີ້ບໍ່? ແມ່ນ. ພໍ່ບ້ານໃຈກ້າ. ພໍ່ບ້ານໃຈກ້າຄືແນວຫຍັງ? ມາຍ່າງແລ້ວ. ກຳລັງຮິດບໍ່ ຫຼືວ່າຮິດແຕ່ດົນແລ້ວ? ຮິດແຕ່ດົນແລ້ວ. ເພິ່ນເວົ້າວ່າລົດເພິ່ນມັນມີຮອຍຂູດ. ໄດ້ຊື້ມາລະຂີ່ໄປລະສົ່ງຢີນໝູ່ເກາະ. ສົ່ງຢີນ ເຂົາເຈົ້ານຸ່ງສົ່ງຢີນລະມັນເກາະ. ກໍເລີຍວ່າຕິດແຄບຊັ່ນໃສ່. ແມ່ນ ເກາະຈິງໜ້ອຍໜຶ່ງ. ເອີ ຢູ່ນຳກັນ ຫຼືວ່າມາຫາກັນ ບໍ່ຮູ້ເດີພີ່ນ້ອງ ຫາກະຮູ້ຈັກຫວ່າງທີ່ມາເຮັດຖ່ານເຜົາຖ່ານນີ້ແຫຼະ ຫົວແທ້ຫົວວ່າ ບໍ່ໄດ້ຮູ້ຈັກວ່າຂຽນວ່າແນວໃດຫັ້ນນະ. ໃສ່ທາງຫຼັງ ນອນລົງໂລດ ທາງຫຼັງເບິດເລີຍກໍໄດ້ ຫຼືວ່າຊິໃສ່ທາງໜ້ານຳບໍ່? ໜ້າໄດ້ບໍ່? ຢ້ານມັນຂູດລົດ ໃສ່ທາງຫຼັງລົດ ນອນລົງຫັ້ນເດ ແມ່ນ ໄດ້ບໍ່? ມາ ເຮົາຊິຈັບກໍໄດ້. ຈັບ. ແມ່ນ. ຄົນຕ້ອງຂຶ້ນນຳເດ້. ຈັບຂຶ້ນນຳຫັ້ນແຫຼະ ມັນຈັ່ງບໍ່ລົງ. ອີກເປົາໜຶ່ງ. ໄດ້ບໍ່? ສະຫຼັບໜ້າກໍໄດ້ ຖ້າຢາກສະຫຼັບ ໄດ້ ນີ້ເດ້. ເປັນລົດ ຈັບເອົາໄປ ຄ່ອຍໄປເອົາ. ໄປ ບັດນີ້ເຮົາຊິໄປສົ່ງຖ່ານກ່ອນເດີພີ່ນ້ອງ ດຽວເຮົາມາແລ້ວຈັ່ງຊິອັນນັ້ນຕໍ່. ມາແລ້ວພີ່ນ້ອງ ບັດນີ້ໄປສົ່ງແລ້ວລະ ໃສ່ລົດຈັກໄປສອງຮອບສຸດທ້າຍ ເພາະວ່າມັນບໍ່ຫຼາຍ ພໍກະເທີນ ກໍເລີຍໃສ່ລົດຈັກໄປ. ເດ້ ຖ່ານກໍຍັງສ່ຳນີ້ແຫຼະ ກໍບໍ່ຮູ້ວ່າຊິໄດ້ຈັກສອບ ຟັງເບິ່ງ ຂວັດເບິ່ງ ຂວັດໄປເທື່ອລະໜ້ອຍນີ້ແຫຼະ. ຂວັດເທື່ອໜຶ່ງມັນກໍບໍ່ໄດ້ຂວັດຫຼາຍດອກ ປະມານ ເຂົ້າມາປະມານໃກ້ຊິຮອດໄມ້ລະ ປະມານໄມ້ ເພາະວ່າເຮົາກວາດໄປມັນບໍ່ມີບ່ອນໄວ້ ມັນກະເຕັມເບິດແຖວນີ້ ສ່ຳນີ້ໜຶ່ງກໍໄດ້ ເພາະວ່າທາງຫົວມັນຊິງາມ ແລ້ວກະຊິຫຼາຍ ກະຂວັດໄປເບິ່ງໄປເລື້ອຍໆ ຂາຍກະເທື່ອລະ 5 ເທື່ອລະ 10 ນີ້ແຫຼະ ຖ້າໄດ້ລວມເບິ່ງໄດ້ເງິນເປັນເງິນເທົ່າໃດລະ ກະມາ ພາກັນມາຢູ່ຕູບພີ້ແຫຼະພີ່ນ້ອງ ຫາກະມາກີ້ນີ້ ຫາກະມາຮອດ ໃສ່ລົດຈັກໄປ ຕອນທຳອິດມັນຫຼາຍ ໃສ່ລໍ້ເພິ່ນໄປ ຢືມລໍ້ເພິ່ນ ໃສ່ປະມານຫົກສອບແຫຼະ ເພິ່ນສັ່ງ 10 ສອບ ກໍເຫຼືອສີ່ສອບ ກໍໃສ່ລົດຈັກໄປສອງຖ້ຽວ ມັນບໍ່ໄກປານໃດ. ທາງເທິງນີ້ຈັກໄໝ້ຫຼືບໍ່ໄໝ້ ບໍ່ທັນເຈາະເບິ່ງຊ້ຳ ຊິເປັນຮູວ່າແຕ່ດົນແລ້ວ ມັນກະຖົມແລ້ວ. ມື້ນີ້ບໍ່ໄດ້ພາກັນຂວັດຊ້ຳ ພັກຜ່ອນມື້ນີ້ ມື້ວານນີ້ເບິດມື້ ກໍເລີຍພາກັນພັກຜ່ອນກ່ອນມື້ນີ້ ມີແຕ່ວ່າມື້ແລງລະວ່າຊິພາກັນຂວັດ ຖ້າໄດ້ຂວັດ ຊິຂວັດໄວ້ກາງຄືນ ແລ້ວເອົາໄວ້ຕອນກາງເວັນ ໄວ້ຕອນເຊົ້າ ໄວ້ເກັບແຕ່ເຊົ້າໆ ມັນຈັ່ງບໍ່ຮ້ອນ. ຂວັດໄປເທື່ອລະໜ້ອຍ ເຮົາຂວັດເຂົ້າມາຫຼາຍ ແລະ ພື້ນທີ່ມັນຊິກວ້າງອອກໄປເລື້ອຍໆ ມັນກໍຊິໄດ້ຂວັດຫຼາຍຂຶ້ນ ຫຼາຍຂຶ້ນ. ມື້ຄືນນີ້ຄິດວ່າຝົນຊິຕົກ ກໍເລີຍພາກັນວ່າເກັບ ເອົາເຂົ້າໄປໄວ້ຢູ່ເຮືອນພຸ້ນລະ ຢູ່ຕູບພຸ້ນ. ສຸດທ້າຍເພິ່ນວ່າບໍ່ຕົກຊ້ຳ ຈົນພາກັນປົບໄປຢູ່ທາງເຮືອນປ້າບົນພຸ້ນລະ. ແມ່ເຖົ້າຄຳກໍມາພີ້ ເອົາເອື້ອຍນາກໍປົບມາ ເພາະວ່າລົມແຮງອີ່ຫຼີຄືນນີ້. ປາບ່ອນໜອງ ແມ່ນ ໜອງກໍເລີ່ມສີໃສແລ້ວ ນ້ຳຝົນບໍ່ໄດ້ຕົກ ສີເລີ່ມປ່ຽນ. ໄປສົ່ງເພິ່ນແລ້ວແຫຼະພີ່ນ້ອງ ບາດນີ້ 10 ເປົາພໍດີ. ຕອນແລກນັ້ນຢູ່ໃສ່ລໍ້ ແຕ່ບາດນີ້ມັນນ້ອຍ ກໍເລີຍວ່າເອົາໃສ່ລົດ. ແມ່ນ ແຕ່ວ່າສີ່ເປົາຫັ້ນນະ ເຮົາເລີຍບໍ່ໄດ້ໃສ່ ຖ້າຊິໃສ່ເບິດເລີຍພັດຢ້ານລໍ້ຕີນຮົ່ວ. ມື້ນີ້ໃສ່ລໍ້ໄປພີ່ນ້ອງ ມື້ນີ້ເຮົາບໍ່ໄດ້ເອົາລົດໄຖມາ ມື້ໜ້າພຸ້ນແຫຼະ ຖ້າວ່າສົ່ງຫຼາຍໆເປົາຫັ້ນນະ ຈັ່ງເອົາລົດໄຖໄປ. ໂດຍ ມື້ນີ້ກະມີແຕ່ວ່າໃສ່ອັນລໍ້ ກະເພີ່ມ 50 ພັນກີບນີ້ແຫຼະພີ່ນ້ອງ ປະມານເພີ່ມຂຶ້ນ ເພາະວ່າເຮົາໄປສົ່ງເພິ່ນຫັ້ນນະ ເຮົາໄປສົ່ງເພິ່ນ ຄ່ານ້ຳມັນ ແມ່ນເດ້ 50 ພັນພີ່ນ້ອງ ຄ່ານ້ຳມັນລົດ ແລ້ວກະຄ່າໄປສົ່ງ ຄ່າຖ່ານນັ້ນມີແຕ່ 400,000 ເນາະ 450 ພັນ ລວມເບິດກະ ຖ້າວ່າເປົາລະ 40 ກະເທົ່າໃດ 400,000 ເນາະ ເປົາ 40 ແມ່ນບໍ່ ຮອດບໍ່ ເປົາ 400,000 ຄືເກົ່າແຫຼະ 400,000 ຕົງເນາະ 400,000 ເຕັມ. ເອີ ປະມານນີ້ເດີພີ່ນ້ອງ ຂາຍຖ່ານມື້ນີ້ກະຊິໄປຊື້ອັນຢາໃຫ້ແມ່ເຖົ້າພີ່ນ້ອງ ເພາະວ່າເພິ່ນບໍ່ຄ່ອຍສະບາຍສອງມື້ແລ້ວ ເພິ່ນຄືຊິບໍ່ໄດ້ກິນຢາມື້ກ່ອນນີ້ນະ ເພາະວ່າເພິ່ນບໍ່ຢາກກິນປານໃດ ຖ້າບໍ່ເປັນແຮງເພິ່ນວ່າ. ເພິ່ນກິນ ຈັກກິນຢາຫຍັງ ຜິດພີ້ບໍ່ ຫຼືຫຍັງ? ແມ່ນ ຜິດພີ້ ບໍ່ແມ່ນ ຢາອັນນັ້ນໃດ ສາລາ ພີ້ນັ້ນດີໄຂ້ຕິ ດີຫວັດຕິ ດີຫວັດດີໄຂ້ ແມ່ນເບິດສອງ ລວມກັນເນາະ ປະມານນີ້ແຫຼະ. ເປັນຢາສາລາເພິ່ນກິນເນາະ ເພິ່ນກິນໄດ້. ແມ່ນ ອາກາດມັນປ່ຽນແປງ ຊ່ວງນີ້ກໍທ່ຽວເປັນໄຂ້. ໂອ້ຍ ຮ້ອນຢູ່ທາງໜ້າກາ ມີພາກັນຍາ ໂອ້ ພານ້ອງລົ້ມເດີ ມີພາກັນມາອາບນ້ຳໜອງວະ. ເພິ່ນມັກອາບແລ້ວພີ່ນ້ອງນີ້ນະ ໜອງນີ້ປະຈຳ ເດັກນ້ອຍ ປະຈຳ ເຄີຍອາບແຕ່ນ້ອຍ ເຄີຍຢູ່ໃນນີ້ ເຄີຍຫຼິ້ນນ້ຳໜອງ ແລ້ວມັນກະ ທຳມະຊາດເນາະ ລົງອາບບໍ່ໄດ້ຢ້ານ ລຶ້ງລະ. ແຕ່ຊິພາກັນກັບເມືອໄປຫາຊື້ຢາໃຫ້ແມ່ເຖົ້າພຸ້ນແຫຼະ ຊື້ຢາໃຫ້ເພິ່ນ ແລ້ວກໍຊື້ນົມໃຫ້ເພິ່ນແດ່ພີ່ນ້ອງ ເພາະວ່າມື້ນີ້ບໍ່ໄດ້ຊື້ສອງສາມມື້ແລ້ວ ເພາະວ່າທາງອ້າຍຊື້ແດ່ ແບບເພິ່ນຊື້ເປັນສົບນະ ແລ້ວກໍບາງທີເຮົາຊື້ເທື່ອລະອັນສອງອັນ. ແມ່ນ ເພິ່ນຊິກິນນົມກັບເຂົ້າ ກິນນ້ຳສົ້ມ ນົມກະ ນົມຫຍັງ ນົມແກ້ວ ນົມຖົ່ວເຫຼືອງ. ອັນ FC ເພິ່ນຍັງແປກໃຈວ່າບໍ່ເຄີຍເຫັນແບບວ່າ ກິນນ້ຳສົ້ມກັບເຂົ້າຫັ້ນນະ ເພິ່ນວ່າ ແຕ່ວ່າເຮົາກໍກິນເດ້ພີ່ນ້ອງ. ເອີ ດີໂດຍັງແຕ່ເກົ່າຫັ້ນເດ້ ກິນກັບເຂົ້າ. ເຮົາກິນກັບເຂົ້າແລ້ວມັນຊິຍັງອອກສີຂົມໆໄດ໋. ແມ່ນ ສົ້ມ ແຕ່ວ່າ ນຳໝາກກ້ຽງ ກິນກັບເຂົ້ານັ້ນແຊບ. ເພິ່ນເຄີຍກິນ ເພິ່ນກິນໄດ້ແນວນັ້ນ ຜູ້ເຖົ້າເນາະ ຈັ່ງມີລົດຊາດປາ. ປ່ຽນອາຫານໄປພີ່ນ້ອງ ມັນກໍບໍ່ຄື ແມ່ນ ຊຸມເຮົາເນາະ ແບບວ່າກິນຫຍັງກໍໄດ້ຫັ້ນນະ ເພິ່ນນະກິນແບບງ່າຍໆ. ແມ່ນ ໄປ ພາກັນເມືອບາດນີ້. ຍຸງກໍກັດຢູ່ພີ່ນ້ອງ ຍຸງຫຼາຍນີ້. ພາກັນກັບເມືອກ່ອນບາດນີ້ ມັນຊິຄ່ຳແລ້ວ ພາກັນໄປຫາຊື້ ຢືດຊື້ຢາຢູ່ຮ້ານພຸ້ນແຫຼະ. ເອົ້າ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບເດີພີ່ນ້ອງເດີ ໄວ້ພໍ້ຄລິບໜ້າພີ່ນ້ອງ. ຄລິບນີ້ກໍພາກັນໄປສົ່ງຖ່ານຕອນຊິແລງໆແຫຼະ ເພິ່ນໃຫ້ໄປສົ່ງຊ່ວງແລງ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.